ກໍຄືການແຂ່ງນັ້ນເນາະ. ໂອ້ຍເນາະ ເມື່ອກີ້ນີ້ເສຍໃຈເນາະ ສະຕຣີມບໍ່ທັນເນາະ. ການແຂ່ງລາເນາະ ບັດກາລີນາເຊວເນາະ ທີໜຶ່ງ ບັດ 67 ເພັດເນາະ ຜູ້ລະບັດ ແລ້ວກະຄົນທີ່ຄິວຫຼາຍທີ່ສຸດເນາະ ບັດໜຶ່ງຄືກັນ ແຈກໄປສາມບັດເນາະ. ມີແຕ່ທີໜຶ່ງ ແລ້ວກະຄົນທີ່ໄດ້ຄິວຫຼາຍເທົ່ານັ້ນທີ່ຈະໄດ້ຮັບລາງວັນເນາະ. ນີ້ກະນັ້ນເນາະ ຫ້າມຫວານເນາະ ກັບນັກລ່າໃນຕຳນານເນາະ. ອັນນີ້ຫ້າມຫວານນີ້ເກັບໄປແລ້ວໜຶ່ງຄິວເນາະ. ແລ້ວພະຍັກຂາວນີ້ ສອນໄຊນີ້ເນາະ ຍັງຄ່ອຍໆເຂົ້າວົງເນາະ ນີ້ເນາະ ສະບາຍ ສະບາຍ. ລະຕາຕາພຸດນີ້ເດ ບອບນີ້ເນາະ ຍັງເນາະ ຍັງຄອງແຊ້ມຢູ່ ຢູ່ໃສເນາະ ຄາດູລິຊິວາເນາະ. ມາ ມາ ເອົາ ໂອ້ຍ ຂອງນີ້ມີແຕ່ເກືອໆເນາະ ໂອ້ຍ. 11 ຄົນເນາະ ຕາຍໄປແລ້ວໜຶ່ງ ສອງ ຕາຍໄປແລ້ວສອງ ສາມຄົນ. ໂອ້ ສາຍນ້ອຍເດ້ ໂອ້ ນັກລ່າໃນຕຳນານນີ້. ແນວໃດ ແນວໃດ. ແນວໃດ ແນວໃດ ເອົາ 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 ຕີໄດ້ບວກກັນແລ້ວ ເອົາ ເອົາ. ເອົາ ໂອ້ຍ ແຕກ ໂອ້ໂຫ. ເອົາ ເປັນຜູ້ໃດເນາະ ທີ່ໃດນີ້ເນາະ ແຕກ. ອ້າວ ໂອ້ ແຕກ. ໂອ້ຍ ຢາຂາວຕາຍ ໂອ້ໂຫ. ໄດ້ເອົາ ໂອ້ຍ ຄົນທີ່ວ່າສອງຄິວນີ້ຍັງເປັນຂອງເທ່ເນາະ. ອ້າວ ເຂົ້າໄປ ເຂົ້າໄປ. ເຖິງວ່າຊິພາກບໍ່ມ່ວນກະນັ້ນເນາະ ກະຫາກະສ້າງຫ້ອງເນາະ ຫາກະຮຽນຮູ້ນີ້ແຫຼະ ກະບໍ່ຈະບໍ່ແຈ້ງແນ່ເນາະ ກະນັ້ນແນ່ຊັ້ນເດ. ຊິງແຊ້ມເນາະ ລ່າລາງວັນທີໜຶ່ງເນາະ. ເຮົາແຈກເລັກໆນ້ອຍໆເນາະ ມີແຈກເລັກໆນ້ອຍໆ. ມາ ມາ ນ້ຳຫວານ ເອີຍ ຢູ່ໃນວົງລຽບຮ້ອຍແລ້ວເນາະ ເພິ່ນວ່າ. ໂອ້ ກຳລັງລໍໄກ່ມາເຊືອດ. ເຫຼືອສາມທີມ. ຫຳຫວານ ຫຳຫວານ ແນ່ໆໆ ໝູເນາະ ນີ້ ນັກລ່າໃນຕຳນານ ເອົາ. ເນີຍ ມາ ມາ ມີງານເຂົ້າ ມີງານເຂົ້າ. ເປັນແນວໃດທາງນ້ອງພຸດຂອງເຮົາເນາະ? ໂອ້ ໜຶ່ງຄິວ ກຳລັງເຂົ້າວົງໄປຢ່າງສະບາຍໆເນາະ. ນ້ອງພຸດກັບບອບເນາະ ບອບ 2004 ນີ້ ຄູ່ນີ້ກໍໜ້າຕິດຕາມ ຄູ່ນີ້ເນາະ ເຂົາເຈົ້າຄ່ອຍໆເຂົ້າວົງ ຄູ່ນີ້. ລິງເຂົ້າໄປ ລິງເຂົ້າໄປ. ໂອ້ຍ ເອົາ ຄູ່ນີ້ ໂອ້ ຕົວແສບ ຕົວແສບກັບໝູຫວານເນາະ. ເຮີ້ຍ ຫຳຫວານ ຕົວແສບກັບຫຳຫວານ. ເອີຍ ແຕກ ເອີຍ ຕາຍ. ໂອ້ ນ້ອງພຸດຂ້າໂຫດ. ໂອ້ ເສັດໄປ. ອ້າວ ຍັງ ອ້າວ ເຫຼືອສອງຕີ ເອີຍ. ໂອ້ໂຫ ອ້າວ ໂອ້ 2-2 ຄິວ ຄິວ ຄິວ. ມູບ ມູບ ເອົາເຂົ້າໄປ ແຕກ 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 ແຕກ. ໂອ້ ເອົາເນາະ ການສະຕຣີມກໍສິ້ນສຸດເທົ່ານີ້ເນາະ. ທີໜຶ່ງກໍເປັນຂອງອັນບອບເນາະ, ທີສອງກໍເປັນຂອງຫຳຫວານ, ທີສາມເປັນຂອງຕົວແສບເນາະ. ທີມຂອງຕົວແສບ. ຄົນທີ່ໄດ້ຄິວກໍຄື ໂອ້ ທີມທີໜຶ່ງເນາະ. ກໍໄດ້ຮັບໄປຄົນລະບັດເນາະ. ການສະຕຣີມກໍຊິມີແຕ່ເທົ່ານີ້ເນາະ. ກໍຫຍັງກໍຝາກຕິດຕາມ ກົດໄລ ກົດແຊແດ່ເນາະ. ດຽວຄລິບຕໍ່ໄປເຮົາຊິລົງແຂ່ງມື້ໃດເຮົາຊິແຈ້ງເນາະ. ກະມີແຕ່ເທົ່ານີ້ແຫຼະເນາະ. ນ້ອງໆເຮົາກະຫາກະປັ້ນມາໃໝ່ເນາະ, ກຳລັງຝຶກກັນມາ. ຂໍຂອບໃຈເນາະ ທຸກຄົນທີ່ເຂົ້າມາຮັບຊົມ ແລະກະຕິດຕາມເນາະ.